ມື້ນີ້ເປັນເຊົ້າຂອງວັນທີ 17 ຫຼັງປີໃໝ່ລາວ. ພວກເຮົາຕື່ນຂຶ້ນມາຢູ່ເມືອງທ່າແຂກໃນຕອນປະມານ 10 ໂມງເຊົ້າ. ຫຼັງຈາກການຈັດເຄື່ອງ ແລະ ກຽມຕົວສຳລັບການເດີນທາງ, ພວກເຮົາກໍໄດ້ມຸ່ງໜ້າໄປຮ້ານເຊົ່າລົດ ສາມຄົນ ສາມຄັນ ແລະ ໜຶ່ງເສັ້ນທາງທີ່ບໍ່ຮູ້ວ່າພວກເຮົາຈະໄປພົບພໍ້ຫຍັງ. ຫຼັງຈາກຮັບລົດແລ້ວ, ພວກເຮົາແວະເຕີມນ້ຳມັນໃຫ້ເຕັມຖັງທຸກຄັນ, ເພາະບໍ່ຮູ້ວ່າຕະຫຼອດເສັ້ນທາງຂ້າງໜ້າຈະຍາວໄກສ່ຳໃດ. ຈາກທ່າແຂກ, ພວກເຮົາປັກໝຸດມຸ່ງໜ້າໄປທີ່ທ່າລັງ. ບາງຊ່ວງຂອງຫົນທາງເຕັມໄປດ້ວຍຂຸມ ແລະ ຂີ້ຝຸ່ນທີ່ເກີດຈາກລົດນ້ອຍໃຫຍ່ທີ່ແລ່ນສວນກັນໄປມາ. ແຕ່ສຽງຫົວຂອງພວກເຮົາກໍຍັງດັງຢູ່ຕະຫຼອດເສັ້ນທາງ. ບາງຄັ້ງພວກເຮົາແວະພັກ, ຖ່າຍຮູບ ແລະ ເວົ້າຫຍອກເຍີ້ຍກັນ, ປ່ອຍໃຫ້ເວລາໄຫຼໄປຊ້າໆ. ນີ້ອາດບໍ່ແມ່ນການເດີນທາງທີ່ຫຼູຫຼາ, ແຕ່ມັນແມ່ນຄວາມສຸກງ່າຍໆຂອງຄົນອາໄສຢູ່ໃນເມືອງ ທີ່ຢາກອອກໃຊ້ຊີວິດກັບເສັ້ນທາງສາຍໃໝ່ຈັກສອງສາມມື້. ແລະ ຫຼັງຈາກທີ່ພວກເຮົາຂີ່ລົດມາດົນພໍສົມຄວນ, ພວກເຮົາກໍມາຮອດທ່າລັງໃນຕອນປະມານບ່າຍໂມງ. ສິ່ງທຳອິດທີ່ພວກເຮົາເຮັດກໍຄືຫາເຂົ້າກິນ ແລະ ນັ່ງວາງແຜນກັນຕໍ່ວ່າຄືນນີ້ພວກເຮົາຈະພັກຢູ່ໃສ. ເມື່ອພວກເຮົາກິນເຂົ້າແລ້ວ ແລະ ນັ່ງຖາມກັນສັກພັກໜຶ່ງ, ພວກເຮົາກໍໄດ້ຄຳຕອບວ່າ ຖ້າຢູ່ທ່າລັງຕໍ່ກໍຄົງຍັງໄວເກີນໄປ. ດັ່ງນັ້ນພວກເຮົາຈຶ່ງລົມກັນວ່າຈະເດີນທາງກັນຕໍ່ທີ່ບ້ານກອງລໍເລີຍ, ເພາະຢູ່ບ່ອນນັ້ນມີນ້ອງຄົນໜຶ່ງລໍຖ້າພວກເຮົາຢູ່. ລາວບອກວ່າຈະເຮັດອາຫານຄ່ຳຖ້າ ແລະ ໃຫ້ພວກເຮົາໄປພັກຢູ່ພຸ້ນ. ບາງຄັ້ງເຫດຜົນຂອງການເດີນທາງກໍບໍ່ໄດ້ມີຫຍັງຊັບຊ້ອນ, ມີຄົນລໍຖ້າ ພວກເຮົາກໍໄປ. ພວກເຮົາຈຶ່ງອອກເດີນທາງຈາກທ່າລັງ ຂີ່ລົດໄປຕາມເສັ້ນທາງຄົດໂຄ້ງທີ່ຕັດຜ່ານພູ ແລະ ອ່າງນ້ຳຂອງເຂື່ອນນ້ຳເທີນ 2. ສອງຂ້າງທາງມີທັງນ້ຳ, ພູ ແລະ ເກາະດອນນ້ອຍໃຫຍ່ທີ່ກະຈາຍຢູ່ກາງອ່າງເກັບນ້ຳ. ມັນເປັນພາບທີ່ບາງຄັ້ງກໍບໍ່ສາມາດອະທິບາຍດ້ວຍຄຳເວົ້າໄດ້. ແຕ່ແລ້ວຟ້າກໍເລີ່ມປ່ຽນ, ຝົນກໍຄ່ອຍຕົກລົງມາ ຈົນພວກເຮົາຕ້ອງແວະພັກຂ້າງທາງ ຢູ່ປ້ອມທະຫານນ້ອຍໆໃນເຂດປ່າສະຫງວນຂອງເຂື່ອນນ້ຳເທີນ 2. ເປັນຈັ່ງໃດ? ຟ້າຝົນ. ຟ້າຝົນເບິດປີນະ ມັນມີຫຼາຍນະນີ້ນະ. ຖ້າວ່າມັນຍັງໄງ ຊິຮອດຈັກໂມງກອງລໍນີ້? ພວກເຮົາຢຸດລໍຖ້າຢູ່ປະມານ 20 ຫາ 30 ນາທີ ຈົນຝົນເລີ່ມເບົາບາງລົງ ແລະ ການເດີນທາງກໍເລີ່ມອີກຄັ້ງ. ແຕ່ບາງຄັ້ງການເດີນທາງກໍບໍ່ເປັນໄປຕາມທີ່ຄິດ, ເພາະຝົນທີ່ຕົກລົງໃໝ່ເຮັດໃຫ້ຫົນທາງປຽກ ແລະ ຫົນທາງມື່ນຫຼາຍ. ລົດຂອງໝູ່ຂ້ອຍຄົນໜຶ່ງເກີດລົ້ມມື່ນໄຫຼຂຶ້ນຂ້າງທາງ. ໂຊກດີທີ່ລາວບໍ່ໄດ້ຮັບບາດເຈັບຫຍັງຫຼາຍ, ມີພຽງຂາທີ່ເບິ່ງຈະຊ້ຳເພາະຖືກກະແທກຈາກລົດຄູ່ໃຈ. ສ່ວນລົດກໍເພເລັກນ້ອຍ. ໃນຈັງຫວະນັ້ນ, ຄວາມມ່ວນຂອງການເດີນທາງມັນກາຍເປັນຄວາມເຄັ່ງຄຽດຂຶ້ນມາທັນທີ. ເຂົ້າແທ້ ເຂົ້າຫອມແທ້ ເຂົ້າຫອມນີ້ຫວາ. ຍັງເຂົ້າດີຢູ່ ເຂົ້າຫອມ ເຂົ້າເຊົ້ານີ້ເນາະ. ເຂົ້ານີ້ແຫຼະ ຍາວ ເຈ້ຍ ຫ້ອຍຜ້າຫຍັງກໍໃສ່ເບິ່ງດູ ຂໍເບິ່ງດູ ຫ້ອຍຜ້າຫຍັງ. ພວກເຮົາຊ່ວຍກັນຍົກລົດຂຶ້ນ ແລະ ຄິດວ່າຈະເອົາຕໍ່ແນວໃດ, ຈົນສຸດທ້າຍກໍຕັດສິນໃຈຂີ່ລົດເດີນໜ້າໄປຫາຮ້ານແປງລົດ. ຕອນນັ້ນພວກເຮົາຄິດໄວ້ແລ້ວວ່າ ຖ້າບໍ່ທັນ ຄືນນີ້ອາດຈະນອນຢູ່ຫຼັກ 20. ແຕ່ໂຊກຍັງເຂົ້າຂ້າງພວກເຮົາ, ພວກເຮົາສາມາດແປງລົດໄດ້ທັນເວລາ ແລະ ນັ້ນກໍເຮັດໃຫ້ພວກເຮົາຕ້ອງຕັດສິນໃຈອີກຄັ້ງ, ບໍ່ວ່າຈະມືດສ່ຳໃດ, ຄືນນີ້ພວກເຮົາຈະໄປນອນທີ່ບ້ານກອງລໍໃຫ້ໄດ້. ໄປກ່ອນ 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 ເອົາ ໄປໄດ້ບໍ່? ກັບມາຢູ່ນີ້ເລີຍ. ໄກກວ່ານັ້ນກໍບໍ່ໄດ້ເນາະ. ໄດ້ບໍ່? ເປັນອັນນີ້ດຽວກັນກັບລົດເນາະ ດຽວລະ. ພວກເຮົາຈຶ່ງຂີ່ລົດຕໍ່ດ້ວຍຄວາມຫວັງທີ່ຫຼາຍກວ່າເກົ່າ. ຟ້າເລີ່ມມືດ, ອາກາດເລີ່ມເຢັນ ແລະ ພວກເຮົາກໍເລີ່ມມາຮອດທາງເຂົ້າກອງລໍ. ດຽວເບິ່ງປ້າຍແລ້ວ ຍັງເຫຼືອອີກປະມານ 40 ກິໂລ. 40 ກິໂລສຸດທ້າຍໃນຄວາມມືດ ມັນທັງເມື່ອຍ ແລະ ຕື່ນເຕັ້ນໄປພ້ອມກັນ. ແຕ່ສຸດທ້າຍ ຫຼັງຈາກຂີ່ລົດເກືອບຊົ່ວໂມງ, ພວກເຮົາກໍຮອດທີ່ພັກຢູ່ກອງລໍ. ແລະ ຄ່ຳຄືນນີ້ ໂຕະອາຫານເຕັມໄປດ້ວຍເມນູທີ່ນ້ອງຮັກເພິ່ນເຮັດລໍຖ້າພວກເຮົາ. ມັນເຮັດໃຫ້ການຕັດສິນໃຈຂີ່ມາຕໍ່ໃນຄືນນັ້ນຄຸ້ມຄ່າແທ້ໆ. ມື້ອາຫານທຳມະດາ ແຕ່ເຕັມໄປດ້ວຍສຽງຫົວ ແລະ ເລື່ອງເລົ່າຈາກລະຫວ່າງທາງ. ເຫດການລົດລົ້ມທີ່ຕອນເກີດຂຶ້ນມັນເຄັ່ງຈົນຕົກໃຈ, ສຸດທ້າຍກໍເປັນພຽງເລື່ອງເລົ່າຕະຫຼົກທີ່ພວກເຮົານັ່ງລົມກັນ ເຍາະເຍີ້ຍຫົວຂວັນ ຈົນໝົດຄືນໄປແບບບໍ່ຮູ້ຕົວ. ງ່ແທ້ ມຶງບໍ່ຂີ່ຂຶ້ນຄ້ອຍເຮືອນເຂົາເລີຍ ກໍຍັງວ່າ. ແລ້ວມັນຊິຂຶ້ນໄງ ມັນແຮງບໍ່ເຖິງ. ເອົາ ແຮງບໍ່ເຖິງມັນກໍຢຸດໄດ້ຕົວະ ແມ່ນບໍ່ລະ? ເຊົ້າມື້ວັນທີ 2 ພວກເຮົາຕື່ນຂຶ້ນມາພ້ອມແຜນທີ່ວາງໄວ້ຕັ້ງແຕ່ມື້ຄືນ. ພວກເຮົາຈະໄປລ່ອງເຮືອກອງລໍເຊບ ແລ້ວກໍມານັ່ງກິນເຂົ້າຢູ່ແຄມນ້ຳ. ມີທັງການຫາປາ, ເກັບຜັກ, ໜໍ່ໄມ້ ແລະ ການດັງໄຟເຮັດອາຫານແບບງ່າຍໆ. ແຕ່ດ້ວຍຄວາມທີ່ພວກເຮົານັ່ງລົມກັນຈົນດຶກ ບວກກັບຄວາມເມື່ອຍໃນການເດີນທາງ, ສຸດທ້າຍກໍຕື່ນຊ້າກວ່າທີ່ຄິດ ແລະ ແຜນທີ່ວາງໄວ້ກໍຄ່ອຍໆຫາຍໄປກັບບັນຍາກາດຍາມເຊົ້າ. ພວກເຮົາໄດ້ພຽງນັ່ງຈິບກາເຟໂງ່ໆຢູ່ບັງກະໂລນ້ອຍໆຂອງກອງລໍ, ທອດສາຍຕາແນມໄປຕາມຈິນຕະນາການ, ຟັງສຽງທຳມະຊາດ, ຟັງສຽງລົມ ແລະ ປ່ອຍເວລາໃຫ້ຜ່ານໄປຊ້າໆ. ຫຼັງຈາກນັ້ນ ພວກເຮົາກໍອອກເດີນທາງໄປຂີ່ເຮືອ ເພື່ອລອດຖ້ຳໄປອີກຟາກໜຶ່ງຂອງພູເຂົາທີ່ຕັດຂວາງໄວ້. ມັນເປັນພາບອີກມິຕິໜຶ່ງໃນການເດີນທາງ. ຈ້າ ຕົວເອງຮຽນລົດ ນ້ຳມັນມັນກໍໜ້ອຍ ຕົວເອງຂີ່ມານ້ຳມັນມັນກໍໜ້ອຍ. ຖ້ຳມືດສະໜິດ, ມີພຽງແສງໂຄມທີ່ສາດສ່ອງຕັດໄປມາຂອງແຕ່ລະຄົນ. ສຽງເຮືອ, ສາຍນ້ຳ ແລະ ລົມເຢັນໆທີ່ພັດລອດຮູຖ້ຳໄຫຼມາກະທົບໜ້າ, ຈົນເກີດຈິນຕະນາການຕ່າງໆຕາມຮູບລັກສະນະທີ່ຫີນງອກຫີນຍ້ອຍທີ່ເຮົາໄດ້ພົບເຫັນ. ແລະ ກວ່າພວກເຮົາຈະກັບມາອີກຄັ້ງ, ເວລາກໍຮອດ 3 ໂມງແລ້ວ. ສຸດທ້າຍ, ແຜນນັ່ງກິນເຂົ້າຢູ່ແຄມນ້ຳກໍປ່ຽນໄປ. ພວກເຮົາເລືອກພຽງແຄ່ນັ່ງຫຼິ້ນນ້ຳຢູ່ໜ້າກອງລໍ, ໃຊ້ເວລາກັບຄວາມເຢັນຂອງສາຍນ້ຳ ແລະ ບັນຍາກາດທີ່ງຽບສະຫງົບ, ກ່ອນທີ່ອີກມື້ໜຶ່ງຈະຈົບລົງແບບງ່າຍໆ, ດ້ວຍການກັບໄປພັກຜ່ອນຢູ່ໃນຫ້ອງພັກກາງຫຸບເຂົາແຫ່ງນີ້. ແລະ ນີ້ກໍເປັນເຊົ້າມື້ສຸດທ້າຍທີ່ພວກເຮົາຕື່ນຂຶ້ນຢູ່ບ້ານກອງລໍ. ຕາມແຜນທີ່ວາງໄວ້, ພວກເຮົາຈະອອກເດີນທາງໄປນັ່ງກິນເຂົ້າເຊົ້າຢູ່ທີ່ The Rock View ຫຼື ພູຜາມ່ານ. ແຕ່ກໍເປັນຄືເກົ່າ, ພວກເຮົາຕື່ນສວຍ ຫຼັງຈາກນັ່ງລົມກັນ ແລະ ເບິ່ງເຕະບານຈົນເດິກ. ກວ່າຈະຕື່ນ, ເວລາກໍເກືອບ 9 ຫາ 10 ໂມງແລ້ວ. ພວກເຮົາເລີຍເກັບເຄື່ອງ ແລະ ອອກຈາກກອງລໍ, ແວະນັ່ງກິນກາເຟຢູ່ທີ່ The Rock View ພັກໃຫ້ຫາຍເມື່ອຍກ່ອນຈະອອກເດີນທາງຕໍ່. ຈາກພູຜາມ່ານ, ພວກເຮົາຂີ່ລົດມຸ່ງໜ້າໄປທີ່ຂຸນກອງແລງ, ສະຖານທີ່ທ່ອງທ່ຽວໃໝ່ທີ່ຫາກໍເປີດໂຕໄດ້ບໍ່ດົນ. ແຕ່ເມື່ອໄປຮອດ, ພວກເຮົາກໍຜິດຫວັງອີກຄັ້ງ, ເພາະສະຖານທີ່ແຫ່ງນີ້ຍັງບໍ່ເປີດໃຫ້ພັກ, ມີແຕ່ພຽງເປີດໃຫ້ທ່ຽວຊົມເທົ່ານັ້ນ. ພວກເຮົານັ່ງພັກທົບທວນແຜນ ແລະ ກໍພົບວ່າຕະຫຼອດການເດີນທາງຄັ້ງນີ້ ແທບບໍ່ມີຫຍັງເປັນໄປຕາມແຜນທີ່ວາງໄວ້ເລີຍ. ຫຼັງຈາກອອກມາຈາກຂຸນກອງແລງ, ພວກເຮົາກໍຂີ່ລົດເຂົ້າມາທີ່ທ່າແຂກ ເພື່ອສົ່ງຄືນລົດ ແລະ ກໍຫາທີ່ພັກເພື່ອໄປນັ່ງກິນເຂົ້າແບບງ່າຍໆ ກ່ອນທີ່ຄືນສຸດທ້າຍຂອງທຣິບຈະຈົບລົງ. ແລະ ນີ້ກໍເປັນປີທີ 3 ທີ່ພວກເຮົາອອກເດີນທາງນຳກັນດ້ວຍລົດຈັກ. ພວກເຮົາມີຂໍ້ຕົກລົງກັນແບບງ່າຍໆວ່າ ຢ່າງໜ້ອຍປີລະຄັ້ງ ພວກເຮົາຈະຕ້ອງອອກໄປໃຊ້ຊີວິດ, ໄປຫາທີ່ແປກຕາ, ໄປຫາແຮງບັນດານໃຈ, ໄປຫາເຮັດແນວບ້າໆ ເພື່ອຊົດເຊີຍກັບຊີວິດ, ກັບວຽກ, ກັບເສດຖະກິດທີ່ຢູ່ໃກ້ຍາມໃດແລ້ວເຮັດໃຫ້ປວດຫົວຂຶ້ນທັນທີ. ບາງເທື່ອກໍບໍ່ຮູ້ຊ້ຳວ່າຈະໄປໃສ, ແຕ່ສິ່ງສຳຄັນມັນບໍ່ແມ່ນປາຍທາງ, ແຕ່ມັນເປັນຄວາມປະທັບໃຈລະຫວ່າງທາງ, ລະຫວ່າງເພື່ອນ, ລະຫວ່າງຄົນແປກໜ້າ ແລະ ເລື່ອງເລົ່າທີ່ຈະຕາມມາຕະຫຼອດທຣິບ.